ກໍຄືເສັ້ນທາງພີ່ນ້ອງ ເສັ້ນທາງທີ່ເຮົາຊິໄປຕາກຊຶມເນາະ. ອັນນີ້ກໍເປັນເສັ້ນທາງທີ່ເຂົ້າເປັນທາງແດງເນາະ. ດຽວຊິພາພີ່ນ້ອງໄປເບິ່ງວ່າເຂດດາກຊຶມເນາະ ມີຫຍັງທີ່ເປັນໜ້າສົນໃຈທີ່ຢາກເປັນແຫຼ່ງທ່ອງທ່ຽວເນາະ. ອັນນີ້ກໍຊິພາພີ່ນ້ອງໄປເບິ່ງເນາະ. ນີ້ກໍເປັນເສັ້ນທາງເນາະ ເສັ້ນທາງເຂົ້າເນາະ. ຊິຮອດໝູ່ບ້ານແລ້ວພີ່ນ້ອງ. ອັນນີ້ກໍເປັນບ້ານດາກປອກເນາະ ຊິຮອດບ້ານດາກປອກແລ້ວ. ອັນນີ້ເສັ້ນທາງເນາະ ປາກມັນມີຂີ້ຝຸ່ນ ໂອ້ຍ ຂີ້ຝຸ່ນຈົນເຕັມເລີຍ. ອັນນີ້ກໍເປັນບ້ານດາກປອກເກົ່າ. ອັນນີ້ກໍເປັນໂຮງຮຽນເນາະ ໂຮງຮຽນບ້ານດາກປອກ. ມັນກໍຊິເປັນປະມານນີ້ແຫຼະ. ນີ້ກໍເປັນໝູ່ບ້ານ. ໂອ້ໂຫ ລົດໃຫຍ່ພີ່ນ້ອງ. ດຽວເຮົາຊິແວ່ຂ້າງໆກ່ອນໜ້ອຍໜຶ່ງ. ເບິ່ງ ປາດ ເບິ່ງຂີ້ຝຸ່ນ ເບິ່ງທາງ ໂອ້ ພີ່ນ້ອງເອີຍ ຄວັນເຕັມເລີຍ ໄປບໍ່ໄດ້ເລີຍທາງນີ້. ໂອ້ ໃສ່ເລກ 1 ຂຶ້ນພີ່ນ້ອງ ເລກ 2 ບໍ່ໄດ້ ຕ້ອງໃສ່ເລກ 1 ຂຶ້ນ. ອັນນີ້ກໍເປັນເສັ້ນທາງຂຶ້ນຄອຍເນາະ ເປື້ອນຫຼາຍເນາະ ຂີ້ຝຸ່ນເນາະພີ່ນ້ອງ. ໂອ້ໂຫ ພວກເດັກກະໂປະຂັບໄວຂະໜາດເລີຍ. ໂອ້ ທາງເຂົາແປງໃໝ່. ຖ້າເວລາຝົນຕົກນີ້ອາດຊິໄປບໍ່ໄດ້ແລ້ວພີ່ນ້ອງ ເບິ່ງທາງເຂົາກຳລັງແປງໃໝ່. ບ່ອນນີ້ເປັນບ່ອນທີ່ເປື້ອນທີ່ສຸດເລີຍ ແຕ່ວ່າເຂົາແປງ ເຂົາໃສ່ດິນໃໝ່ ກະເບິ່ງກະໂອເຄຢູ່ ພໍໄປໄດ້ຢູ່ ແຕ່ບໍ່ຮູ້ເວລາຍາມຝົນເນາະ ຈັກຊິໄປໄດ້ຫຼືບໍ່ໄດ້. ອັນນີ້ຕອນຝົນຍັງບໍ່ທັນຕົກເນາະ. ອັນນີ້ກໍຊິແວະໄປເສັ້ນທາງທາງນີ້ເນາະ ເປັນເສັ້ນທາງໄປບ້ານດາກຊຶມ. ຊິພາພີ່ນ້ອງໄປຫຼິ້ນຂ້າມລົງຂົວ. ອັນນີ້ກໍຊິເປັນບ້ານດາກປອກອີກ ແຕ່ເປັນບ້ານດາກປອກໃໝ່. ອັນນີ້ເປັນບ້ານດາກປອກໃໝ່ ເມື່ອກີ້ທີ່ເຮົາຜ່ານນັ້ນເປັນບ້ານດາກປອກເກົ່າ. ບ້ານດາກປອກກໍມີສອງບ້ານ ມີບ້ານດາກປອກໃໝ່ ແລະ ບ້ານດາກປອກເກົ່າ. ນີ້ກໍຊິປະມານນີ້ແຫຼະ ໃນເຂດບ້ານຂອງເຂົາ. ຕາມທາງກໍຊິມີເປັດມີໄກ່ເນາະ ກໍມີງົວເນາະ ກໍຊິລ້ຽງງົວ ລ້ຽງເປັດ ລ້ຽງໄກ່ເນາະ. ໄກ່ເຂົາລ້ຽງຫຼາຍເນາະ ຢູ່ແຄມທາງ. ໂອ້ຍ ລົດເກືອບຢຽບ. ນີ້ກໍຊິເປັນໂຮງຮຽນດາກປອກ ເດັກນ້ອຍອາບນ້ຳພີ່ນ້ອງ ໂຮງຮຽນປະຖົມ. ນີ້ກໍຊິເປັນພວກເດັກນ້ອຍເນາະ ເຂົາມາແຕ່ອາບນ້ຳ. ອັນນີ້ກໍກຳລັງອາບນ້ຳເນາະ ແຕ່ວ່າເທື່ອນີ້ຊິບໍ່ໄດ້ທັກທາຍເນາະ ຊິພາພີ່ນ້ອງ FC ເນາະ ຂັບໄປເລື້ອຍໆເນາະ ຮອດບ້ານດາກຊຶມ. ແລ້ວກະເທື່ອໜ້າເນາະ ຖ້າວ່າມີໂອກາດເນາະ ບ່າວສູນຊິທັກທາຍ. ໂອ້ ໄກ່ປ່າ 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 ໂອ້ໂຫ ບິນ ໂອ້ ໄກ່ປ່າຫຼາຍອີ່ຫຼີ. ຄັນໄປຕາມທາງຍັງມີໄກ່ປ່າ. ໂອ້ ເຫັນຮອດໄກ່ປ່າ ເສຍດາຍເດ້. ໂອ້ ໄກ່ປ່າຫຼາຍພີ່ນ້ອງ ຊິໄດ້ກິນ. ອັນນີ້ກໍເຂົາກໍເຮັດໄຮ່ເນາະ. ອັນນີ້ກໍເອີ້ນວ່າຄວາຍພີ່ນ້ອງ ນີ້ປູກຄວາຍ. ງ່າຍ ງ່າຍ ນັ້ນກະ ອັນນີ້ ປ້ອມເນາະ ປ້ອມຍາມ ເພາະວ່າເຂົາຊິຍາມບ້ານ ເພາະວ່າມີແນວບໍ່ດີເນາະ ເຂົາຊິຍາມຢູ່ນີ້ເນາະ ເປັນເຈົ້າໜ້າທີ່ເນາະ ຍາມ ເວລາມີບັນຫາເນາະ ເຂົາຊິຕັດບໍ່ໃຫ້ຄົນນອກເຂົ້າ ຄົນໃນບໍ່ອອກ ຄົນນອກບໍ່ເຂົ້າ ມັນເປັນບ້ານ ກໍຊິປະມານນີ້. ໂອເຄເນາະ ນີ້ກໍຊິຮອດບ້ານດາກຊຶມແລ້ວເນາະ. ອັນນີ້ກໍຊິເປັນປ້າຍເນາະ ປ້າຍບ້ານດາກຊຶມ. ອັນນີ້ກໍຊິເປັນໂຮງຮຽນປະຖົມເນາະ ບ້ານດາກຊຶມ. ນີ້ກໍເປັນໂຮງຮຽນປະຖົມບ້ານດາກຊຶມ. ອັນນີ້ກໍເປັນໝູ່ບ້ານເນາະ ໝູ່ບ້ານດາກຊຶມ. ໄປໃສ? ໂອ້ ໂອເຄ ກຳລັງຊິຮອດແລ້ວ. ອ້າວ ໂອ້ໂຫ ພໍດີເຈີຄົນທີ່ຮູ້ຈັກເນາະ. ໂອ້ ທັກທາຍສະບາຍດີ. ໂອ້ ຂໍຈັບມື. ໂອ້ໂຫ ໂຊກດີຫຼາຍ. ໂອເຄ ຮອດແລ້ວ. ໂອ້ ນີ້ຢູທູບເບີນີ້ ຄົນດັງ ຢູທູບເບີຄົນດັງ. ອັນນີ້ກໍຄືຢູທູບເບີເນາະ ອັນນີ້ກໍ ໂອ້ ມີຄົນຕິດຕາມຈັກຄົນແຫຼະ? ປະມານ 900. 900. ຊື່ຢູທູບເປັນແນວໃດ? PAT ພາທ່ຽວ. PAT PAT ພາທ່ຽວເນາະ ພີ່ນ້ອງ ຝາກກົດຕິດຕາມ ແລ້ວກະຝາກເປັນກຳລັງໃຈເດີ. ອັນນີ້ກໍເປັນຢູທູບເບີເນາະ.